ສະບາຍດີ ສະບາຍດີ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ປອມຕົວພີ່ນ້ອງເອີຍ ມື້ນີ້ມາເຮືອນຂອງແມ່ເຖົ້າປັນພີ່ນ້ອງ. ຫຼັງຈາກວານນີ້ເຮົາຖ່າຍຄລິບລາວລົງໄປຫັ້ນນະພີ່ນ້ອງເນາະ ກໍມີທັງຜູ້ອີ່ຕົນລາວ ແລ້ວກໍອັນນັ້ນພີ່ນ້ອງເນາະ ວ່າຊື້ໃຫ້ແດ່ໄຟໂຊລາ ເພິ່ນວ່ານະ. ແຕ່ວ່າກະແລ້ວແຕ່ FC ເດີ ອັນນີ້ກະພີ່ນ້ອງເນາະ ທາງເບົາລິກະບໍ່ໄດ້ມີທຶນຮອນ ພໍຊິໄດ້ຊື້ໃຫ້ລາວເນາະ. ແຕ່ວ່າຖ້າຢາກໃຫ້ FC ພິຈາລະນານຳກັນ ລາວກະເຖົ້າແລ້ວຫັ້ນລະ FC ວ່າບໍ່ໃຫ້ຖືສາລາວ ກະດີໃຈທີ່ FC ແບບເພິ່ນບໍ່ຖືສາຄົນເຖົ້າວ່າຊັ້ນຊະພີ່ນ້ອງເອີຍເນາະ. ໄປເບິ່ງນຳກັນ ລາວໄດ້ຫຍັງມື້ນີ້ພີ່ນ້ອງເອີຍ ເຫັນລາວເອີ້ນ ແປກໆຢູ່ ເຊື່ອພີ່ນ້ອງເອີຍ ໄປ ມານີ້. ໂອ້ ຊ່ຳເອົາບຸນຊ່ວງເຮືອເນາະພໍ່ເຖົ້າ ຄືເອົາບຸນຊ່ວງເຮືອນີ້ເນາະ. ສະບາຍດີ ສະບາຍດີ. ມີໃຜເຂົ້າມາຖ່າຍແລ້ວບໍ່ມື້ນີ້? ຍັງ ກະນ້ອຍຂາກໍມາແຕ່ປ່າ. ເອີ ເອົາ ເອົ້າ ມານັ່ງກ່ອນແມ່ເຖົ້າ ຂ້ອຍບອກເກັບຂ້າງໜ້າໄດ້ເສີຍແລ້ວເນາະ. ໂດຍ. ມານັ່ງກ່ອນ ນັ່ງກ່ອນ ນັ່ງກ່ອນ ຂ້ອຍອັນນັ້ນກ່ອນ. ແຕ່ຄົນຄອມເມັນອີ່ຕົນເຈົ້າຢູ່ໄດ໋ ຂ້ອຍຖ່າຍລົງ ຢູ່ຄອມເມັນແມ່ເຖົ້າປັນ ເພິ່ນວ່າຫັ້ນນະ. ໂດຍ. ເພິ່ນວ່າອີ່ຕົນຢູ່ ເພິ່ນວ່າເຖົ້າແກ່ແນວໂຮມແລ້ວ ເວົ້າອີ່ຫຍັງກໍບໍ່ໃຫ້ຖືສາລາວເດີ ເພິ່ນວ່າ. ໂດຍ. ມາເບິ່ງເດີ. ອັນນີ້ ເອົ້າ ມັນຊິບໍ່ຄົບແຂ່ງຂ້ອຍບໍ່? ບໍ່ ບໍ່ເປັນຫຍັງ. ເອົ້າ ໂອເຄ. ໂອ້ ໃຜໄປເກັບຫັ້ນນະ? ຂະນ້ອຍນີ້ແຫຼະ. ເຈົ້າຜູ້ດຽວບໍ່? ໂດຍ. ຢູ່ໃສພໍ່ເຖົ້າຄືໄດ້ຫຼາຍແທ້? ຢູ່ຫ້ວຍຂີ້ເຫຍື້ອແຫຼະຍ່າ. ເອີ ມັນອອກເນາະ. ໂດຍ. ມັນອອກຫຼາຍເນາະ. ໂດຍ. ອໍ ນີ້ເດ້ ພໍໄດ້ຢູ່. ເຈົ້າຕ້ອງ ແມ່ນ ຕ້ອງແບ່ງຂາຍໃຫ້ຫຼາຍໆຄົນ ຊ່ອຍກັນເອົາມືກິນເດ້. ໂດຍ. ມັນຫຼາຍເນາະ. ບ່າວບົດ ບ່າວບົດເພິ່ນເອົາສີ່ຖົງ. ເພິ່ນເອົາແລ້ວບໍ່? ໂດຍ. ອໍ ເພິ່ນເອົາເງິນໃຫ້ຂະນ້ອຍແລ້ວ ແຕ່ວ່າເພິ່ນຍັງບໍ່ໄດ້ເອົາຜັກ. ເອົາແລ້ວ ເອົາແລ້ວ. ມັນຫ່ຽວແລ້ວບໍ່ຈັກປານນີ້ເນາະ. ບໍ່ ເພິ່ນໃສ່ລົດໄວ້ ຂະນ້ອຍໃສ່ຖົງຢາງ. ເອີ ໂດຍ. ໂອ້ ອັນນີ້ກໍ ຜ້ານີ້ກໍຜ້າຂາດຊ້ຳນີ້ເນາະ. ໂດຍ ຜ້າຂາດແລ້ວຍາຍ ມັນບໍ່ມີແນວມຸງ ມຸງພໍໄດ້ຊົນ ຮົ່ມແລ້ວຊົນບໍ່ເຢັນນີ້ແຫຼະ. ຈັກເຮັດຈັ່ງໃດແລ້ວ ບຸນເຮົາເນາະພໍ່ເຖົ້າ. ໂດຍ ໂດຍ. ບຸນເຮົາສ່ຳໃດກໍສ່ຳນັ້ນແຫຼະ. ນັ່ງ ຊິຈັດການໝານ້ອຍ. ເຮັດແນວໃດແຫຼະ. ເອີ ນີ້ແຫຼະພີ່ນ້ອງເອີຍ ຄົນອີ່ຕົນແມ່ເຖົ້າປານຫຼາຍຢູ່ໄດ໋ ວານນີ້ເບົາລິຖ່າຍ. ໂດຍ. ຖ່າຍລົງ ເພາະວ່າເຖົ້າແລ້ວເພິ່ນວ່ານະ ຢ່າໄປຖືສາລາວແມ່ເຖົ້າປັນ ລາວເວົ້າໄປທົ່ວທີບຢູ່ບາງເທື່ອ ແຕ່ວ່າລາວຢ່າຂີ້ຖີ່ແລ້ວເດ້ດຽວນີ້ເນາະແມ່ເຖົ້າ. ເອີ ຢ່າແລ້ວບໍ່? ເອີ ນີ້ລະ ເຈົ້າຫາແນວມາຂາຍໃຫ້ຢູທູບເບີກໍໄດ້ ແຕ່ລະມື້ນະ ເຂົາຊື້ຄູ່ມື້ຢູ່ແລ້ວ. ໂດຍ. ເພາະວ່າຢູທູບເບີນີ້ ເບົາວຽງ ອັນ ສາວນວນເພິ່ນວ່າກິນບໍ່ເປັນແມ່ຕູ້ເອີຍ. ເອີ ລາວບໍ່ເຄີຍກິນບໍ່ຈັກ. ເພິ່ນບໍ່ເຄີຍກິນ. ບາງເທື່ອບ້ານເຂົາເຈົ້າບໍ່ເຄີຍກິນກໍມີ. ບໍ່ເຄີຍກິນກໍມີ. ອັນເພິ່ນເວົ້າວ່າບ້ານເຂົາເນາະ ບ້ານຂ້ອຍກໍມີແມ່ຕູ້ເອີຍ ເພິ່ນວ່ານະ. ເພິ່ນວ່າຢູ່ນຳຫ້ວຍນຳຮູມັນມີຢູ່ ເພິ່ນວ່ານະ. ໂອ້ ບ້ານຂ້ອຍມັນບໍ່ຄ່ອຍມີດອກ. ບໍ່ ບໍ່ ກໍເພິ່ນເອົາແລ້ວເດ້. ວ່າຢາກໄດ້ໄມ້ມາໃສ່ນີ້ແຫຼະ ເອີ ແລ້ວກໍເປັນຫຍ້າແລ້ວນີ້ຄວາມຄິດນະ. ໄມ້ບໍ່ພໍ ໄມ້ຍັງຢູ່ເຈັດໂຕ. ສອງ ຄັນແມ່ນໄດ້ໄມ້ສອງຫ້າກັບໄມ້ເປັນມັດນີ້ກໍຍັງໄດ້ອັນນີ້ ເພາະວ່າມັນມຸງຫຍ້າເນາະ. ແມ່ນ. ມາເຮັດອັນ ເຮັດຂ້າວບໍ່? ເຮັດຂ້າວນີ້. ສີ່ຖົງ. ເຮັດຂ້າວ ຕໍ່ ເອົາມາຕໍ່ກັນກໍໄດ້ຄືກັນ. ມັນຫາກບໍ່ມີແຫຼະ ຍາຍ ເພາະມັນບໍ່ມີເລີຍ. ເຮັດໄດ້ ໄດ້ແຕ່ແງນເບິ່ງແຕ່ມື້ ເວົ້າວ່າມັນສຸດເນາະ ບໍ່ມີ. ໂດຍ ແງນໄປແງນມາກໍເມື່ອຍ ແງນກັນຢາເອງກໍເປັນ. ນີ້ແຫຼະບຸນວາດສະໜາ. ໂອ້ ຊື້ໜໍ່ໄມ້ໃສ່ຂະນ້ອຍແດ່. ໜໍ່ໄມ້ບໍ່? ເທົ່າໃດໜໍ່ໄມ້ນະ? ໜໍ່ໄມ້ອະ ຖົງ 10 ພັນ. ເອີ ຄືກັນເນາະ. ໂດຍ. ຄືກັນກັບຜັກເລີຍ. ຜັກກໍຖົງ 10 ພັນ. ບ່າວບອດລາວເອົາແລ້ວບໍ່ ບ່າວບອດນະ? ບ່າວບອດເພິ່ນເອົາສີ່ຖົງ. ເພິ່ນເອົາແລ້ວສີ່ຖົງ. ໂດຍ. ໂອ້ ເພິ່ນຈັດໜັກເລີຍເນາະ. ຊ່ຳຊິກິນເນາະ ພັງເວົ້ານີ້. ຊື້ຊ່ອຍຍ່າແດ່. ເອີ ຊື້ຊ່ອຍຢູ່ ຊື້ຊ່ອຍຢູ່ ຊື້ຊ່ອຍຢູ່. ພວກຂະນ້ອຍໄດ້ຊື້ຂອງຢູ່ຂອງກິນຍ່າເອີຍ. ແມ່ນ ພີ່ນ້ອງເອີຍເນາະ ນີ້ລະ ລາວໄປກໍບໍ່ໄດ້ຂີ້ຄ້ານໃດ໋ພີ່ນ້ອງ ເວົ້າຄວາມອັນນັ້ນ ເທົ່າແຕ່ວ່າລາວມັກເວົ້າໄປທົ່ວທີບຊື່ໆ ແມ່ເຖົ້າປັນນະ. ແຕ່ວ່າດຽວນີ້ລາວກໍໄຄແດ່ແລ້ວລະ ລາວຢ່າຂີ້ຖີ່ພ້ອມແລ້ວເນາະແມ່ເຖົ້າ. ໂອ້ຍ ຂະນ້ອຍຢ່າແລ້ວຂີ້ຖີ່ນະ. ມື້ວານກະຂະນ້ອຍເອົາອັນເບ້ຍໝາກຫຸ່ງໄປໃຫ້ອີຕຸກ ມື້ວານນີ້ກະ ເອົາໄປແບ່ງປັນລູກຫຼານປູກບໍ່? ໂດຍ. ມັນກະທາງນີ້ຕາຍເບິດ ພັດໄດ້ກິນທາງນັ້ນ ໄດ້ກິນນຳເຂົາເນາະ. ໂດຍ ມັນກະ ມັນບອກບໍ່ໄດ້ເດ້ ມັນກະ ມັນຮັກມັນຄົນກໍມີ. ແມ່ນແຫຼະ ມັນບໍ່ແນ່ບໍ່ນອນໃດ໋. ໂດຍ. ຄົນເຮົາຢູ່ນຳກັນໃກ້ກັນເນາະພໍ່ເຖົ້າ. ແມ່ນ ເພິ່ນອາໄສໂຕ ໂຕອາໄສເພິ່ນນັ້ນແຫຼ້ວ. ແມ່ນ. ຕ່າງຝ່າຍຕ່າງອາໄສກັນນັ້ນແຫຼ້ວ. ແມ່ນແລ້ວ ມັນບໍ່ແນ່ບໍ່ນອນໃດ໋ ຂອງແບບນີ້. ໂອ້ຍ ເຖົ້າແກ້ວ ຈັກໄປໃສ ເຖົ້າແກ້ວເນາະ ໄປນາອີກບໍ່? ຢ້ານໄປເມືອນຳພໍ່ ລາວເມືອບ້ານນ້ອຍ. ໂອ້ ບໍ່ຄ່ອຍໄດ້ເຫັນລາວດອກ ຄັນກາງເວັນເນາະ. ມັນເມືອບ້ານນ້ອຍ ຜູ້ວ່າ ລາວເຊົ້ານີ້ມັກໄປຢູ່ນາຫັ້ນນະ ໄປຫາຢູ່ຫາກິນລາວຫັ້ນລະ. ໄປຕາມ ໄດ້ໜໍ່ໄມ້ ໄປຕາມເຄີຍລາວ ແຫຼະ. ມາຕົ້ມບໍ່? ໂດຍ ເພິ່ນຕົ້ມສູ່ຫຼານເພິ່ນກິນ ເພິ່ນວ່າ. ສ່ຽວ ໂຕບໍ່ກິນບໍ່ໜໍ່ໄມ້ວ່າ ເຕັງໄດ້ກິນຢູ່ ສ່ຽວວ່າ. ໂອ້ ເພິ່ນຢາກແບ່ງມາໃຫ້ຂະນ້ອຍ ຂະນ້ອຍບໍ່ເອົາ ຂະນ້ອຍວ່າມີຢູ່ ຂະນ້ອຍ ຫັ້ນກໍຍັງຢາກແບ່ງປັນເຈົ້າອີກ. ໂດຍ. ນັ້ນແຫຼະ ຄົນຢູ່ນຳກັນມີນ້ຳໃຈຕໍ່ກັນກໍດີແລ້ວ. ເຕັງວ່າໂຕອັນບໍ່ທັນໄດ້ ສ່ຽວເອີຍວ່າ ໜໍ່ໄມ້ນະວ່າ ເອົ້າ ເຕັງກິນອີ່ມແລ້ວ ສ່ຽວເອີຍວ່າ. ບັດຂະນ້ອຍຊິແບ່ງແກງໜໍ່ໄມ້ມັນບໍ່ ເຕັງກໍຊິມີແລ້ວນະ ເຕັງກໍຊິແກງເລີຍ ສ່ຽວເອີຍ ຈະໄດ້. ນັ້ນກໍບໍ່ເອົາອີກນະກໍໄດ້. ຂະນ້ອຍແບ່ງແກງໜໍ່ໄມ້ໄປໃຫ້ ເຕັງບໍ່ເອົາເອີຍວ່າ ເຕັງກໍມີຢູ່ວ່າ. ເພິ່ນກໍມີຢູ່. ໂດຍ. ທຳມະດາແລ້ວເນາະພໍ່ເຖົ້າ. ໂດຍ. ເພິ່ນມີຢູ່ເນາະ ເພິ່ນກໍບໍ່ເອົາແລ້ວ. ຫຍ້າກໍບໍ່ໄດ້ ໄມ້ກໍບໍ່ໄດ້ ໄຟກໍບໍ່ໄດ້ ເຈັບມັນໜັກເລີຍ. ໄຟກໍຂາດເບິດທັງສອງດອກແລ້ວ ໄມ່ທຸ່ງເລີຍ ຍັງແຕ່ສອງດອກກໍດີ. ກາງຄືນມາກໍງົມກະທົງແລ້ວ ກາງຄືນມາ ສຳວ່າງົມແລ້ວ ລາລີລີນີ້ເຫັນບໍ່ ໂອ້ ຊັດເຈນ. ບໍ່ຄືວ່າມັນອັນສາມດອກສີ່ດອກຄືວ່າຫັ້ນແລ້ວ ມັນເຫັນຈຸດເລັກລັດໃຫ້ມັນເຂົ້າ ອັນນີ້ແຫຼະ ຫ້ອງນ້ຳແລະໂຕການມັນ ມືດທຶບເລີຍ. ເອົ້າ ແມ່ເຖົ້າແກ້ວໄປໃສນະ? ເຫັນແລ້ວເນາະ ເພິ່ນບໍ່ໄດ້ໄປ ເພິ່ນມາແລ້ວບໍ່ຈັກ. ໂດຍ. ມາແລ້ວແຕ່ເຊົ້າ. ໂອ້ ອາກາດເນາະລຸງເນາະ. ໂດຍໆ ບໍ່ລອດອາກາດນີ້. ຍັບເຂົ້າມາອີກແມ່ບ່າວ. ແມ່ນ ແມ່ນ ຮ້ອນ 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 ຮ້ອນແມ່ນຄຳທີ່ເຈົ້າວ່າ. ຍັບເຂົ້າມາໃນພີ້ ຍັບເຂົ້າມາອີກ. ໂອເຄລະ ໄດ້ລະ ໄດ້ລະ. ຍັບເຂົ້າມາໃນພີ້ ຮ້ອນໆ. ໂອ້ ກໍຍັງດີໄດ໋ນີ້ ໄດ້ມາຢູ່ຫຼາຍຄົນແລ້ວບາດນີ້. ໂດຍ ອອກມາຢູ່ແຕ່ກີ້ມີແຕ່ເຈົ້າເດ້ແຖວນີ້. ຍົກຕົວຢ່າງ ຄືວ່າໄດ້ມາໃສ່ນີ້ ພວກກັນຍາມາ ພໍໄດ້ນັ່ງ ໄດ້ພັກຜ່ອນຢ່ອນໄດ້ນີ້ນະ. ພໍໄດ້ນັ່ງໄດ້ນີ້ເນາະ. ໂດຍ ບໍ່ຮ້າຍບໍ່ມານັ່ງນີ້? ໂອ້ຍ ບໍ່ ອັນນັ້ນບໍ່ໄດ້ ຮ້າຍກັບຜີບ້າຕົວນັ້ນ ເປັນບ້າແລ້ວ. ໄປຫາເພິ່ນຢູ່ມານັ່ງ ຊິຮ້າຍຄົນນັ່ງເນາະ. ໂອ້ຍ ບໍ່ໄດ້ໄດ໋ ຮ້າຍທົ່ວທີບ. ດຽວມາຫຼິ້ນອັນນີ້ຈົນເດິກ ມື້ຄືນພາກັນຫຼິ້ນວຶ່ນວຶ່ນອັນນີ້. ໂອ້ຍ ເພິ່ນມາຫຼິ້ນຢູ່ບໍ່? ໂດຍ ພາກັນມາຫຼິ້ນອັນນີ້ແລ້ວວຶ່ນວຶ່ນມື້ຄືນ. ສ່ຽວວ່າຝົນຊິຕົກແລ້ວ ສ່ຽວວ່າ ຂະນ້ອຍນອນຢູ່ນີ້ໄດ໋ ແຕ່ລະຄືນນະ ຂະນ້ອຍນອນຢູ່ນີ້ແຕ່ລະຄືນ. ຝົນຟ້າມາແລ້ວຮຸບຂຶ້ນເທິງ. ໂອ້ ຂຶ້ນໄປເພາະບໍ່ມີບ່ອນຢູ່ ຍາຍ ມັນປຽກໄດ໋ ມັນຮົ່ວ ເຂົາຜ່າຕັ້ງແຕ່ຊິຢ້ານເນາະ. ແມ່ນແລ້ວ ຜ່າແຕ່ດົນແລ້ວ ຜ່າ ຖືວ່າດົນ. ເອົາແລ້ວ ຍັງວ່າຫ້າມໄຫ້ໄດ້ສ່ຳນີ້ ຄັນແມ່ນຫ້າມໄຫ້ບໍ່ໄດ້ກໍໂຍ ຄືເວົ້າຫັ້ນແຫຼະ ມັນກໍໝຸ່ນປັ່ນປຸຍແລ້ວແຕ່ປານນີ້. ແມ່ນໆ ນີ້ແຫຼະພີ່ນ້ອງ ກໍຄືເຫັນນັ້ນລະ ພໍ່ເຖົ້າກັບແມ່ເຖົ້າເພິ່ນນີ້ ຢູ່ທ່າມກາງອັນໝູ່ຄູ່ຜູ້ເພິ່ນໄດ້ເນາະ. ໂດຍ ລາວກໍຢາກໄດ້ແດ່ຫັ້ນແຫຼະ ແມ່ເຖົ້າ ຄືແມ່ເຖົ້າປັນ ລາວໄປເບິ່ງກໍຢາກໄດ້ແດ່ຫັ້ນແຫຼະ ລາວກໍທຳມະດາ ລາວເວົ້າຫັ້ນນະພີ່ນ້ອງ ກໍບໍ່ໃຫ້ວ່າຊັ້ນວ່າຊີ້ ບໍ່ໃຫ້ວ່າລາວກະດອກກະເດຍ ແຕ່ວ່າ ຄັນຍ່າຊື້ມາໃຫ້ ຂະນ້ອຍກໍເອົາ ຍ່າ. ໂດຍ ອັນຍ່າບໍ່ຊື້ໃຫ້ ຂະນ້ອຍກໍບໍ່ເອົາ. ບໍ່ຮ້າຍຕິ ຂ້ອຍກໍ ບໍ່ ອາໄສຜູ້ຫຼັກຜູ້ໃຫຍ່ເພິ່ນຄືກັນ ຄັນເພິ່ນຊື້ໃຫ້ຈັ່ງໄດ້ເນາະ ພໍ່ເຖົ້າເນາະ. ໂດຍ. ເອົາມາ ບໍ່ຮ້າຍດອກ ກໍຍ່າເອີຍ ຂະນ້ອຍຢ່າແລ້ວດຽວນີ້. ຢ່າຮ້າຍແລ້ວບໍ່? ໂດຍ. ດີແລ້ວ ຂະນ້ອຍຢ່າແລ້ວບັດນີ້. ຕະກີ້ຂະນ້ອຍເຂົ້າໃຈຜິດ ບ່າວໂອດີເອີຍ. ເຂົ້າໃຈຜິດວ່າໝູ່ບໍ່ຢາກໃຫ້ບໍ່? ໂດຍ. ມັນບໍ່ແມ່ນ ມັນ ມັນບຸນ ນີ້ກໍບໍ່ໄດ້ເຂົ້າໃຈຜິດບາດນີ້ນະ. ໂດຍ ມັນບຸນໃຜບຸນມັນໄດ໋ໂຕນີ້ນະ. ນັ້ນແຫຼະ ພາກັນແອ່ນກັບອີເຍືອງເນາະ ແມ່ເຖົ້າວ່າບຸນໃຜບຸນມັນເນາະ ແມ່ເຖົ້າວ່າ ເວົ້າດີກໍເວົ້າຢູ່ ແມ່ເຖົ້າເອີຍ. ແມ່ນ ບຸນໃຜບຸນມັນ ຄັນຊິວ່າຢູທູບເບີບໍ່ຢາກໃຫ້ ເຂົາແຮ່ງຢາກໃຫ້ແລ້ວ ເຂົາມາຖ່າຍຢາກໃຫ້ໄດ້ຄູ່ຄົນແຫຼະ. ແມ່ນແຫຼະ. ໂດຍ. ໃຜເຂົາຖ່າຍເຂົາກໍຢາກໃຫ້ໄດ້ຄູ່ຄົນ ບໍ່ມີໃຜດອກບໍ່ຢາກໃຫ້ໄດ້. ກໍນອນປະກອບໝາກມ່ວງນຳຊາວບ້ານເຂົາ ມາກິນເບົາດີເອີຍ ໄດ້ສອງໜ່ວຍ. ມີໝາກມ່ວງບໍ່? ບໍ່ ຂ້ານ້ອຍຢາກອັນນາ ຂ້ານ້ອຍບໍ່ມີໝາກມ່ວງ. ເພື່ອໝາກມ່ວງຕົ້ນນີ້ຊິໃຫຍ່. ເປັນແລ້ວບໍ່ນີ້? ເຄີຍເປັນແລ້ວບໍ່? ບໍ່ ບໍ່ເປັນເລີຍ. ບໍ່ໄດ້ເປັນເລີຍເບົາເອີຍ. ໂອ້ ໄອ້ໝານວ່າ ຂ້ອຍຢາກຕໍ່ໃຫ້ບໍ່ປານເດີວ່າ. ຕໍ່ກິ່ງມັນບໍ່? ໂດຍ ເພິ່ນວ່າເພິ່ນຍັງມາຕໍ່ໃຫ້ ໂອ້ຍ ຕົວເອງວ່າຕໍ່ບໍ່? ຊິເປັນບໍ່ເນາະ? ບໍ່ມີນ້ຳຢາກໍປານບໍ່ວ່າອີກແລ້ວ. ຕ້ອງມີນ້ຳຢາຈັ່ງໄດ້ ນ້ຳຢາຕໍ່ກິ່ງ. ແມ່ນບໍ່? ໂດຍ. ຕ້ອງໃຊ້ບໍ່? ແມ່ນແລ້ວ. ບໍ່ແມ່ນຂ້ານ້ອຍປາກເປັນດອກ ຍາເອີຍ ເຫັນໝາກມ່ວງຢູ່ໃນບ້ານພີ່ຊ່ຳແຂນນີ້ ຂ້ານ້ອຍນີ້ກໍ ໂອ້ ມັນລຸ້ນນັ້ນບໍ່ຈັກເນາະ. ໂດຍ. ມັນລຸ້ນໝາກມ່ວງໃຫຍ່ຢູ່ແລ້ວ ເພາະວ່າມັນບໍ່ທັນເຫັນໝາກມັນລະ ບໍ່ເຂົ້າໃຈວ່າມັນຊິເປັນວິທີໃດ ບໍ່ຮູ້ເລີຍ. ເຫັນແຕ່ໃບ. ເອີ ຈັກໝາກມັນເປັນແນວໃດຕິ ຈັກໜ່ວຍໃຫຍ່ຫຼືໜ່ວຍນ້ອຍ? ບໍ່ຮູ້ ຄາໂຕນີ້. ໂອ້ ກັບກະລະມີຜູ້ຖາມວ່າໜ່ວຍໃຫຍ່ປານໃດ ເຮີ້ຍ ລະສຸດຄວາມຄິດ ບໍ່ຢາກຈະຕອບ ຊິໄປຕອບໄດ້ ມັນເຫັນແຕ່ຍອດເນາະ. ແມ່ນ ຍອດກັບໃບ ແລ້ວແຫຼະ. ຈັກຊິຕອບແນວໃດຕິ? ມີແຕ່ຍອດກັບໃບ ຊິກິນໃບມັນນີ້ບໍ່ເນາະລຸງ? ມັນບໍ່ເປັນຕາຕິ. ຄັນຍາມຝົນແບບນີ້ເຕັມເຄື່ອງປູກຂອງຝັງແທ້ເຈົ້າເນາະ. ໂດຍ ນີ້ເບ້ຍໝາກເຜັດກໍກຳລັງຊິເອົາອອກມາ. ມື້ຄືນນີ້ຄິດວ່າຊິເອົາອອກມາແລ້ວ ຄິດໄປຄິດມາ ໂອ້ ຝົນບໍ່ມານີ້ ປູກໄປກໍຕາຍອີກ ໄປຕົກຕັກນ້ຳຫົດນີ້ ໂອ້ ເຕັມທີ່ວ່າ. ໂອ້ ຕັກນ້ຳ ທໍລະມານວ່າ. ແມ່ນແລ້ວ ມັນລາງເທື່ອມັນແດດມັນລວກໄດ້ຕັກຫົດ. ແມ່ນແຫຼະ ມັນກໍຮ້ອນຄືກັນ. ນີ້ ໂຕນີ້ຕາຍແຈບເລີຍນີ້ ທີ່ນີ້ ຫົດກໍບໍ່ຢູ່ອີກ. ໂອ້ ຫົດກໍບໍ່ຢູ່. ມີແຕ່ເບ້ຍໝາກຫຸ່ງນີ້ແຖວນີ້ ຕັກໄວ້ ຄິດວ່າມັນຊິຄືນ ບໍ່ຄືນອີກ. ຄິດວ່າຊິຄືນ ບໍ່ຄືນຊ້ຳ. ກໍເປັນອັນລະເສຍໃຈພົນນັ້ນແຫຼະ ບັດສຸດທ້າຍບໍ່ເປັນນີ້ແຫຼະ ບໍ່ແນ່ນອນ ບໍ່ແນ່ນອນກໍຄືໄດ້ຫາມາປູກໃໝ່ແລ້ວບັດນີ້ຈັ່ງຄືນ. ເອີ ໂຕເກົ່ານັ້ນກໍບໍ່ແລ້ວແຫຼະ. ແມ່ນແລ້ວ ໄດ້ຫາແນວມາປູກໃໝ່. ໂດຍ. ມັນອັນນັ້ນໃດ ຄັນປູກຍາມນີ້ນະໄຄແດ່ເນາະ. ແມ່ນ ເພາະວ່າຍາມຝົນເດ້. ມັນໄດ້ຢູ່ ເຮົາວ່າ ຍາມແລ້ງກໍໄດ້ຢູ່ ຫາກໄດ້ແບບທີ່ວ່າທໍລະມານນັ້ນແຫຼະ. ທໍລະມານບ່ອນໃດ ຕັກນ້ຳຫົດນັ້ນແຫຼະຫຍາ ຖ້າວ່າບໍ່ມີນ້ຳກໍ ໂອ້ໂຍ ພໍຕົວຢູ່ ຄັນບໍ່ມີນ້ຳນະ. ອອນຊອນຢູ່ ອອນຊອນ ອອນຊອນມັນຊິເມື່ອຍແຫຼະ. ໄປໃສບັກຫຳ? ຊື້ຫຍັງກີ້? ຢູ່ໃສຕະຫຼາດນະ? ພຸ້ນແຫຼະ ເຮືອນບັກເຄື່ອງພຸ້ນແຫຼະ. ຕະຫຼາດບໍ່ນັ້ນນະ? ແມ່ນ. ໃຜວ່າຕະຫຼາດ? ບໍ່ແມ່ນຕະຫຼາດ ແຕ່ເປັນຕະຫຼາດ. ອໍ ໄປຕະຫຼາດກ່ອນ ມີບ່ອນດຽວ. ເອີ ກໍເລີຍຮ້ອງຕະຫຼາດນະ. ເອີ ຜັກໜາມນີ້ເດ້ພີ່ນ້ອງເນາະ. ບ່ອນຊື້ບ່ອນຂາຍບ່ອນດຽວ. ແມ່ນ ພໍໄດ້ອັນນັ້ນ ໄດ້ຫຼາຍອີ່ຫຼີເນາະ ຖ້າໄປເກັບກໍໄດ້. ໂດຍ. ຖືວ່າໄດ້ຫຼາຍອີ່ຫຼີເດ້ນີ້. ໄປກໍຍັງບໍ່ທົ່ວຫ້ວຍຊ້ຳນີ້. ຄັນໄປທົ່ວຫ້ວຍ ໂອ້ຍ ປານນີ້ບໍ່ທັນມາຊ້ຳ. ທົ່ວຫ້ວຍ. ໂດຍ. ເຮັດໃດບໍ່ທັນມາ ໂຢ ມັນເມື່ອຍ ມັນກໍຊິຊຶງຢູ່ຕາມຮ່ອມໄມ້ແຫຼະ. ມາຕາສວດໄດ້ເພິ່ນຢາກເຂົ້າ. ມາບັດເຂົ້າໄປນຳເມຍຢູ່ບ້ານພ້ອມ. ບໍ່ອຸກໃຈຫຍັງ ອຸກໃຈນຳພະລາດ. ພະລາດນັ້ນຂີ້ເລນນະຍາ ມັນມື່ນໄດ໋ ຕາຝັ່ງຊັນເດ້ ພະລາດບາດນີ້ມັນປຽກ. ເອົາອັນນັ້ນເນາະ. ໂດຍ. ຫຼາຍບໍ່ຄົນໄປເກັບແຕ່ລະມື້ລຸງ? ມັນກະ ຕອບບໍ່ຖືກ ມື້ມັນບໍ່ມີຈັກຍອດກໍມີ. ແຕ່ວ່າມັນປົ່ງຊຸມື້ບໍ່? ກໍບໍ່ວ່າແນວນັ້ນ. ມັນຢູ່ຕາມໂຄກບໍ່ ຫຼືວ່າຢູ່ຕາມແຄມຮ່ອງ? ຢູ່ຕາມຫ້ວຍ ແຄມຮ່ອງບໍ່? ໂດຍ. ບ້ານຂ້ອຍບໍ່ມີ ບ້ານຂ້ອຍ. ເຂົາຮ້ອງຜັກອັນ ຜັກໜາມ ຜັກ 30 ຜັກໜາມຈິງຢູ່ ແຕ່ວ່າເຂົາຮ້ອງຜັກ 30 ເດ້ ໄທຮ້ອງ. ມັນແມ່ນຢູ່ບໍ່ແບບນີ້ນະ? ແມ່ນ. ອັນດຽວກັນບໍ່? ໂດຍ ໂດຍ. ອັນນີ້ໄດ໋ ແມ່ນ ແມ່ນເບິດ ມັນຈະແກ່ນະ. ມັນເຫຼື້ອມແລ້ວ ມັນແກ່ແລ້ວ. ແກ່ແລ້ວບໍ່ມີໜາມບໍ່? ບໍ່ ມີຄືກັນ. ອັນແບບນີ້ນະແມ່ນນີ້ ແບບນີ້ ແມ່ນ. ເຂົາຄືວ່າຜັກໜາມ. ມັນເປັນໜາມເດ້ນີ້ ໜາມກາກສາບຕົວນີ້. ນີ້ເດ້ພີ່ນ້ອງ ໜາມ ນີ້ໆ ມັນຊິເປັນແບບນີ້ ໜາມກາກສາບຢູ່ເດ້. ເວົ້າອີ່ຫຼີຊິຈື່ແຕ່ໃບ ຖ້າມັນເປັນແກວກໆກວ່ານີ້ຊິຈື່. ຮ້ອງພາສາລາວເຮົາກໍຜັກຫຍັງກໍ ຜັກຕີນທຸ່ງບໍ? ຄັກຢູ່ ຄັກຢູ່ ໄດ້ແລ້ວພີ່ນ້ອງເອີຍເນາະ. ພໍໄດ້ຜັກໜາມນີ້ລະ ລາວກໍຫາມາໄວ້ຂາຍ ພໍໄດ້ຊື້ເຂົ້າກິນ ວ່າຊັ້ນຊະ. ໂດຍ ພໍໄດ້ຊື້ເຂົ້າຊື້ນ້ຳກິນເນາະ. ຊື້ຄວາມຢູ່ຄວາມກິນນັ້ນແຫຼະ ຍາຍ ພິກເກືອເຄືອດັງອະໄລແຕ່ລະມື້. ຢູ່ໄດ້ ແຕ່ລະອັນມັນແພງເນາະ. ໂດຍ ແພງຫຼາຍຊຸມື້ນີ້ ຄວາມຢູ່ ອັນຂອງກິນກໍໄດ້ ໂອ້ ຢ່າວ່າກໍນ້ອງເວົ້າກາຍເຖາະ ຖ້າແມ່ນວ່າເນາະ ຍົກຕົວຢ່າງ ປານິນໂຕໜຶ່ງ ແຕ່ກີ້ນະຄ່າ 15,000 20,000 ນຶກໃສ່ຊຸມື້ນີ້ບໍ່ຖິ້ມເງິນແສນບໍ່ໄດ້ກິນ. ແມ່ນ ອີ່ຫຼີ ເອົາ 95 ແລ້ວຍັງ 5,000 ກີບໜຶ່ງວ່າໄດ້ຊະ ໂລໜຶ່ງ ວ່າແສນຊະ ໂຕໜຶ່ງກໍເນາະ. ໂດຍ ໂຕບໍ່ໃຫຍ່ປານໃດເດ້ພີ່ນ້ອງ. ໂດຍ ມັນບໍ່ໄດ້ຖືກໆໃດ ປານກາງ ເຄື່ອງຂອງຊຸມື້ນີ້. ແປ້ງນົວກໍຖົງໜຶ່ງ ໂຈ້ 20 ປາຍເດ້ 25 ເດ້. ແມ່ນ. ໂອ້ ຍອມຍັງວ່າ ຍັງໄຄແຕ່ແຄ້ນແດ່ວ່າເກືອ ເກືອນີ້ຖົງ 5,000 ຄືເກົ່າ ບໍ່ຂຶ້ນບໍ່ລົງໝໍ້ນີ້. ໄຄເທົ່າແຕ່ເກືອ. ເກືອນີ້ບໍ່ຂຶ້ນບໍ່ລົງຂອງເກົ່າ 5,000 ກາຍຫັ້ນບໍ່ຖາມເຖິງກໍໄດ້. ມັນແບບວ່າໝໍ້ເກືອນີ້ຍັງວ່າໝໍ້ເກືອນີ້. ໂດຍ. ໝໍ້ເກືອນີ້ມັນເຄັມແຮງ ໄປຊື້ແລ້ວກຸ້ມດົນໝໍ້. ເປັນເດືອນກໍບໍ່ໝົດ. ນັ້ນແຫຼະ. ໄປຝັນ ແປ້ງນົວບໍ່ ໝາກເຜັດບໍ່ແຫຼະ ໂອ້ໂຫ ທີ່ເຄີຍວ່າ ບໍ່ຖາມເຖິງກໍໄດ້. ໝາກເຜັດ ອັນ ໝາກເຜັດນີ້ມັນບໍ່ໄດ້ ໄດ້ຖົງ 10,000. ນັ້ນແຫຼະ ຈັ່ງວ່າແຕ່ກີ້ຖົງ 5,000 ມາຊ່ວງນີ້ດຽວ. ແມ່ນແລ້ວ. ເປັນຖົງໃດ ເປັນຖົງ 10 ບາດ ເປັນເລື້ອຍໆ ແນວນັ້ນແຫຼະ. ເບົາຫຼີຊິຊື້ອັນນີ້ນຳພໍ່ເຖົ້າກັບແມ່ເຖົ້າກ່ອນພີ່ນ້ອງເນາະ ຈັກເຫຼືອເງິນເທົ່າໃດແລ້ວ ກໍໄດ້ໃຫ້ລາວອັນນັ້ນໄດ໋ນີ້. ສີ່ ຫ້າ ສອງ ສີ່ ຫົກ ແປດ 10 ໂອ້ຍ 12 ສອງ ສີ່ ຫົກ ຫົກ ແປດ 10 12 17 27 37 37 ມາໃຫ້ຂ້ອຍສາມຖົງເດີ ຄັນຖົງລະ 10 ເດີ. ໂດຍ. ຂ້ອຍແຖມໃຫ້ 7,000 ຂ້ອຍສາມຖົງ ຊິໃຫ້ຕົວໃດກໍໄດ້. ເພິ່ນ ອ້າຍເພິ່ນສາມຖົງເລີຍ. ໜໍ່ໄມ້ບໍ່? ເອົາໜໍ່ໄມ້ບໍ່ໃຫ້ຂ້ອຍອັນໜຶ່ງ. ເອົາໜໍ່ໄມ້. ຫຼືເຈົ້າຊິອັນນັ້ນ ຫຼືເຈົ້າເອົາໄວ້ຕົ້ມກິນບໍ່? ບໍ່ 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 ບໍ່. ໜຶ່ງ ສອງ ສາມ ສີ່ ຫ້າ ສາມຖົງ ຫົກ 12 17 37 ໃຊ່ລະ ສາມຖົງ. ສາມມາແລ້ວນັ້ນລະ. ຂ້ອຍຊິເອົາອັນນີ້ສອງ ແລ້ວເອົາໜໍ່ໄມ້ອັນໜຶ່ງ ແລ້ວກະພໍດີສາມຖົງເນາະ. ໂດຍ. ຫຼືເຈົ້າຊິເອົາໄວ້ຕົ້ມບໍ່ໜໍ່ໄມ້? ບໍ່ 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 ບໍ່ຕົ້ມ. ເບິ່ງ ເບິ່ງ ຂ້ອຍປ່ຽນໃໝ່ກ່ອນບໍ່ດິ. 10 12 ຫຍັງ? ອັນນີ້ມັນ ປ່ຽນຖົງບໍ່? ມັນນ້ອຍ ມັນນ້ອຍ. ເອົາແຕ່ແນງນ້ອຍ. ໂອ້ ນ້ອຍໄວ້ນັ້ນແຫຼະ ຂ້ອຍມັກນ້ອຍໆໄວ້ນັ້ນແຫຼະ. ບໍ່? ຂ້ອຍຊິເອົາເມືອລາງເທື່ອຂ້ອຍໃຫ້ແມ່ເມຍຂ້ອຍແກງກິນ. ມັນແຊບໄດ໋ ແໜງມັນ. ແຕ່ວ່າຢ້ານວ່າ ໂຕນ້ອຍໃຫຍ່ກໍເອົາເຖາະ ໂຕນ້ອຍໃຫຍ່ກໍເອົາເພີ່ມ. ພໍແລ້ວ ພໍແລ້ວ ລຸງມັນຈະກິນບໍ່ເບິດນະ ສອງຄົນໜຶ່ງ. ບໍ່? ເອົາ ນັບເບິ່ງເດີ 37,000 ເດ້ພີ່ນ້ອງ ເຮົາຊື້ຊ່ອຍລາວ ພໍໄດ້ອັນນັ້ນນະ ຄັນເຮົາໄປຫາເລາະຂາຍແຮງຍາກເນາະ. ເລາະຂາຍຍາກເຕີບໄດ໋ ເລາະຂາຍ ມັນຮ້ອນ. ແຖມ ຮ້ອນ. ບໍ່ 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 ບໍ່ແຖມນີ້ນະ ພໍແລ້ວ ມັນຫຼາຍແຮງແລ້ວນີ້ນະ ດຽວໄປແຖມໄປເທີມເດີ. ເອົາໃຫ້ເພິ່ນອີກຖົງໜຶ່ງນະ ອັນບັກໜາມຫະ. ພໍແລ້ວ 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 ພໍແລ້ວລຸງ. ເອົາບໍ່? ສອງຄົນໜຶ່ງ ຄ່ອຍໆນະ. ເພິ່ນບໍ່ເອົາຫວາ. ຊ່ຳນີ້ກໍເຫຼືອກິນເຫຼືອໃຊ້ແລ້ວ ຂອບໃຈແລ້ວ ໄດ້ຫຼາຍແລ້ວ. ຈັ່ງໃດກໍຂອບໃຈເດີລຸງປ້າເດີ. ໂດຍ ໂດຍ ຂອບໃຈຫຼາຍໆ ຢູ່ດີມີແຮງ ໂດຍ ຢູ່ດີມີແຮງ ຢູ່ດີມີແຮງ. ໂດຍ ໂດຍ. ນີ້ລະພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພໍ່ເຖົ້າ. ສະບາຍດີ. ນີ້ລະ ຊື້ຊ່ອຍເພື່ອນເດ້ ນີ້ລະພີ່ນ້ອງເນາະ. ຢ່າວ່າລາວພີ່ນ້ອງເນາະ ພໍ່ເຖົ້າກັບແມ່ເຖົ້າກໍໄດ້ ລາວເຖົ້າແກ່ແນວໂຮມໄປລະ ຄົນເຮົາເກີດມາ ໂອເຄນະ. ໂອ້ ຊື້ໜໍ່ໄມ້ບໍ່? ໜໍ່ໄມ້ພ້ອມຫັ້ນນະ ເອົາມືແກງເດີ. ເຮັດແນວນັ້ນນະ ເອງກໍໄດ້. ຊື້ນຳແມ່ທຸກອັນນະ. ຊື້ຊ່ອຍລາວ ເອົາ ຊື້ຊ່ອຍລາວເນາະ ເດ້. ເອົາໄວ້ກ່ອນ. ນີ້ໄວ້ນີ້ ໄວ້ນີ້ ໄວ້ນີ້ ເອົາລົງໄວ້ນີ້. ແນວໃດຊິໄປກິນເຂົ້າໄປ. ເອົາລົງໄວ້ຫັ້ນ ຊິໄວ້ໃສຊັ້ນນະ? ມາຢືມເດີໝວກເຈົ້ານີ້. ເອົາລົງໄວ້ຫັ້ນນະ ມັນຊິມາ ເອົາໄວ້ ໄວ້. ເບິ່ງໄວ້ຢູ່ຫຼັງ. ບໍ່ຈ້ອຍກໍຮ້າຍເຈົ້າແລ້ວ. ເອົາ ເອົາ ເອົາ. ສະບາຍດີນາງຕຸກ ສະບາຍດີ ສະບາຍດີພີ່ນ້ອງ. ເຂົ້າກ້ອງນີ້.